ໄປອີກ ມາເລີຍ ມາເລີຍ ຕົງມາ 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 ຕົງມາອີກ. ເປັນສີມັງຄຸດເດີພີ່ນ້ອງເດີເນາະ ເປັນສີເປືອກມັງຄຸດ ເປືອກມັງຄຸດ ສີແດງຈັດ. ມີແຕ່ສີນີ້ພີ່ນ້ອງເອີຍ ຫຼາຍເນາະ. ແມ່ນ ສີແດງ ສີອື່ນນະ ບໍລິການສົ່ງຟຣີ. ເພິ່ນສົ່ງຟຣີ. ແລ້ວປີໃໝ່ກິນພຸ້ນລະ ຈະໄດ້ຫາຂອງແຈກຂອງແຖມເພີ່ມ ທາງຮ້ານບີທີ. ບໍ່ໄດ້ໄລ່ຄ່າກຳມະກອນ ຄ່າສົ່ງຫຍັງດອກ. ພີ່ນ້ອງເອີຍເນາະ ຂອບອົກຂອບໃຈອ້າຍຫຼາຍໆເນາະ. ອ້າຍເພິ່ນກໍຕິດຕາມເບິ່ງພວກເຮົາຢູ່ວ່າ ພີ່ນ້ອງເອີຍເນາະ. ບໍ່ແບກເດ້ພີ່ນ້ອງເອີຍ ນີ້ບໍ່. ທີນີ້ວ່າຈັນຍັງຊິໄດ້ສັ່ງໄມ້ 48 ບາດນີ້ພີ່ນ້ອງເອີຍເນາະ ໃຫ້ທາງຮ້ານໄມ້ 48 ເພິ່ນມາສົ່ງປະມານ 10 ເສັ້ນວ່າຊັ້ນເນາະ ເອົາໄວ້ເຮັດໄມ້ອັນວ່າຂອບມັນເນາະ. ເສັ້ນໜຶ່ງກໍປະມານຕີໄປເສັ້ນລະແສນພີ່ນ້ອງເອີຍ ອັນວ່າໄມ້ 48 ກໍເບິດລ້ານໜຶ່ງເນາະ 1,500 1,600 ພີ່ນ້ອງເອີຍ ເປັນເງິນບາດເນາະ. ໄດ້ຍິນສຽງນ້ອງນ້ອຍເພິ່ນໄຫ້ແງກໆຢູ່ເທິງໆຜູ້ດຽວ ຂຶ້ນທັກທາຍເພິ່ນກ່ອນເນາະ ເນາະ. ຈ່າຍໄປ ເຂົາຈ່າຍແລ້ວ ອັນນັ້ນນະ ອັນນັ້ນນະຢູ່ ຕາໄນໄນ ນີ້ໆ ເບິ່ງແມ່ເຮັດນີ້ ເຫັນບໍ່? ເຮັດຢູ່ ເຮັດຢູ່. ໂອ້ຍ ບໍ່ໄດ້ໝໍນີ້ເຮີ້ຍ ເນາະ. ໂອ້ຍ ຜູ້ນີ້ໄປທາງໜອງຮາມພີ້ເດີ ພີ່ນີ້ ພີ່ນ້ອງເອີຍເນາະ. ຂາວເສື້ອອີແທ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ໃສ່ບຸຍບຸຍຢູ່ນີ້ພີ່ນ້ອງເອີຍເນາະ ຂາວໃສຢູ່. ເປັນກະຮູ້ຜູ້ດີເດີເນາະ ໃຫຍ່ສັກໜ້ອຍກ່ອນຈັ່ງຕັດຜົມເນາະ. ເບິ່ງ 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 ເບິ່ງຫົວກ່ອນ. ເອີ ເຢີໆໆ. ເດີ ພີ່ເດີ ຢ້ານລົດເພິ່ນແລ່ນກາຍເດ້ພີ່ນ້ອງເອີຍເນາະ. ຕາມກົ້ນມາ ໄມ້ຝາເຊີລ່າ ບ້ານນ້ອງທິງເດີພີ່ນ້ອງເອີຍ ມາແລ້ວເດີເນາະ. ບ່າວຈັນເລືອກສີເຂັ້ມໆ ຄືເຮືອນນ້ອງຫົວຫຍອງນີ້ແຫຼະເນາະ. ເພາະວ່າມັນມີແຕ່ສີນີ້ພີ່ນ້ອງເອີຍ. ໂອ້ຍ ເປັນຈັ່ງໃດອ້າຍບາດນີ້? ຈັ່ງວ່າເພິ່ນວ່າຫຼົບອັນນັ້ນກ່ອນ ໃຫ້ເພິ່ນໄປກັບລົດກ່ອນເນາະ ຄືຊິໄດ້ຢູ່. ມີແຕ່ເອົາຫົວລົງໄປພຸ້ນນະ ເອົາຢຽບກົ້ນເຂົ້າ. ພີ່ນ້ອງເອີຍ ຫຍັບເດີຫຳ ຫຍັບເດີ ຫຍັບລົດເດີ. ດີດລົດ ດີດລົດເດີ ວາງລົດເດີ. ລະວັງ ລະວັງ ຫຍັບກ່ອນ ໃຫ້ລົດເພິ່ນອວຍເຂົ້າອວຍອອກກ່ອນ. ໂອ້ ຜັກລາວພີ່ນ້ອງເອີຍ ງາມເນາະ. ຜັກອັນອີນາຍ ອັນສຽງແຫບໄດ໋ນີ້ພີ່ນ້ອງເອີຍເນາະ ເອື້ອຍສຽງແຫບມະຫາສະເໜ່ເພິ່ນນະເນາະ. ຜັກ ໂອ້ ເນາະ ເອົາກົ້ນເຂົ້າໄດ້ບໍ່ອ້າຍ? ຖອຍລົງພຸ້ນແລ້ວກົ້ນມາ. ອຶບ ໄດ້ບໍ່? ອຶບ ແລ່ນໄປພີ້ບໍ່ໄດ້ບໍ່? ແລ່ນມາພີ້ບໍ່ໄດ້ບໍ່? ແລ່ນມາພີ້ແລ້ວຫັກຂຶ້ນມາບໍ່ໄດ້ບໍ່? ເຮືອນຫຼັງນີ້ນະ ເຮືອນ ເອັດ ລະວັງເດີ ໄປ. ທາງມັນຄັບແຄບໜ້ອຍໜຶ່ງພີ່ນ້ອງເອີຍ ມັນຢາກ ມັນຈໍ້. ຮຶບ ເອົາ ປອີກ ມາເລີຍ ມາເລີຍ ຕົງມາ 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 ອີກ ພໍ ຫັກຊ້າຍບາດນີ້. ພີ່ນ້ອງເອີຍເນາະ ກະຖືວ່າມາແລ້ວພີ່ນ້ອງເອີຍເນາະ ຫຼາຍຜູ້ຫຼາຍຄົນລ່ຳລໍຢາກເຫັນເຮືອນຂອງນ້ອງງາມວ່າຊັ້ນພີ່ນ້ອງເອີຍເນາະ ໃສ່ຝາໄມ້ວ່າຊັ້ນພີ່ນ້ອງເອີຍເນາະ ມື້ນີ້ມາແລ້ວເດີເນາະ. ກ່ອນອື່ນເດີພີ່ນ້ອງເອີຍເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ ຄືກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ. ຊ່ອງນີ້ກະພໍ້ກັນມື້ນີ້ພີ່ນ້ອງ ທາງບ່າວຈັນມາເປັນສະພານບຸນໃຫ້ທາງແມ່ວັນ ສຸລິເພັດເດີພີ່ນ້ອງເອີຍເນາະ. ຂອບພະຄຸນທາງແມ່ວັນ ແມ່ພະປະຈຳຊ່ອງຂອງບ່າວຈັນໂດຍຕະຫຼອດມາພີ່ນ້ອງເອີຍເນາະ. ມື້ນີ້ເນາະ ທາງແມ່ເພິ່ນໄດ້ຊົດຊ່ວຍນ້ອງທິງນ້ອງງາມເນາະ ເພາະວ່າຝາບ້ານນ້ອງເພິ່ນມັນຜຸພັງວ່າຊັ້ນພີ່ນ້ອງເອີຍເນາະ. ສຳລັບເງິນຈຳນວນນີ້ເນາະ ແມ່ເພິ່ນກະໄດ້ຝາກໄວ້ນຳບ່າວຈັນດົນແລ້ວເນາະ ຝາກໄວ້ແຕ່ດົນແລ້ວ ກະເລີຍເພິ່ນວ່າຊິຝາກໃຫ້ບ່າວຈັນນັ້ນເອົາໄວ້ເຮັດເຮືອນເນາະ ໃຫ້ແມ່ເພິ່ນເອງວ່າຊັ້ນພີ່ນ້ອງເອີຍ ຢູ່ພຸ້ນແຫຼະເນາະ ຢູ່ທາງບ້ານຂອງຊ່າງເອ ຊ່າງອ້າຍໂມພຸ້ນພີ່ນ້ອງເອີຍເນາະ. ແມ່ເພິ່ນວ່າຢາກໃຫ້ເຮັດບ້ານຫຼັງນ້ອຍໆຢູ່ຫັ້ນວ່າຊັ້ນເນາະ ກະເລີຍຝາກເງິນມາໄວ້ໃຫ້ກັບບ່າວຈັນເນາະ. ແຕ່ວ່າເຫັນທາງນ້ອງງາມເນາະ ບ້ານພັງ ແມ່ເພິ່ນກະເລີຍໃຫ້ບ່າວຈັນຫັກເອົາເງິນຈຳນວນນັ້ນມາເຮັດ ມາຊ່ອຍທາງນ້ອງເພິ່ນກ່ອນວ່າຊັ້ນພີ່ນ້ອງເອີຍເນາະ. ເອົາ ຈັ່ງໃດກະ ໂອ້ຍເນາະ ຂອບພະຄຸນເດີເນາະ ທາງແມ່ວັນ ສຸລິເພັດ ພີ່ນ້ອງເອີຍ ຈາກປາຣີສເນາະ ຝຣັ່ງເສດວ່າຊັ້ນຊະ. ຈັ່ງໃດກະຂໍໃຫ້ແມ່ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເນາະ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກ ໃຫ້ຜູ້ທີ່ທຸກຍາກແບບນີ້ຕາບນານເທົ່ານານເດີເນາະ ສາທຸເນາະ. ເອົາ ມື້ນີ້ໃຫ້ຊ່າງເພິ່ນມາອັນຂົນພີ່ນ້ອງເອີຍ ສອງຄົນຄືເກົ່າເນາະ ອອກຈາກບ້ານໜອງເຮືອ ນ້ອງບຸດມາແລ້ວກະອັນນັ້ນເລີຍວ່າຊັ້ນ ເອົາໄວ້ຕາລ່າງເຮືອນເລີຍອ້າຍເນາະ. ເບິ່ງກ່ອນເນາະ ເອົາພື້ນລາວຫັ້ນແຫຼະເນາະ ເອົາພື້ນລາວກາດໂລດພີ່ນ້ອງເອີຍ. ບໍ່ຢູ່ບໍ່? ນ້ອງທິງໄປໃສ? ເຮັດງານຢູ່. ໂອ້ ເພິ່ນເຮັດງານຫຍັງ? ເຮັດງານຢູ່ດ້ານນີ້ ຈັກເຂົາເຮັດຫຍັງ ເຂົາວ່າເຮັດ ເຂົາເລີ່ມໃໝ່. ອໍ ເພິ່ນ ໝ່ອງເພິ່ນກໍ່ສ້າງຫັ້ນບໍ່? ເອີ. ຢູ່ດ່ານບ້ານ ໃກ້ຊິຮອດບ້ານດົງຫັ້ນບໍ່? ເອີ. ໄປຈັກມື້ລະ? ຈັກມື້ລະ? ເຈັດມື້. ພີ່ນ້ອງເອີຍ ເອົາເນາະ ກະໃຫ້ນ້ອງເພິ່ນຫາເງິນກ່ອນ ສະນັ້ນກະໄດ້ເນາະ. ມີແຕ່ພໍ່ຊ່າງເພິ່ນຢູ່ຢູ່ບໍ່ເນາະ? ຄຳພໍ່ຊ່າງເພິ່ນຢູ່ແລ້ວກະໃຫ້ເພິ່ນມາຕຽມລົງມືເດີ ມື້ອື່ນດຽວເຮົາຊິຊື້ອຸປະກອນມາເພີ່ມໃຫ້ເນາະ ເປັນພວກໄມ້ 48 ເຫຼັກຕະປຸງຕະປູແຫຼະເນາະ. ນີ້ພີ່ນ້ອງເອີຍ ມາແລ້ວ ຕ້ອງສາມອັນເດ້ເນາະ ໄມ້ ຊັ້ນມັນຫັກກາງເດ້. ເອົາມາໃສ່ສາມອັນສີ່ອັນພຸ້ນແຫຼະ ຢ່າມັນຫັກ. ໄປຫາໝໍບໍ່? ບໍ່ ໄປສັກໂຮງໝໍນະ. ໂອ້ ເອີ ເມື່ອຍຫຼາຍເລີຍ. ບໍ່ໃຫ້ເດັກນ້ອຍມາຂີ່ເດີພໍ່ເດີ ບໍ່ໃຫ້ເດັກນ້ອຍມາຂີ່ມານັ່ງ ມັນຊິຫັກເນາະ. ເອົາໄມ້ມາອີກອັນໜຶ່ງກໍໄດ້ພໍ່ ເອົາມາອີກອັນໜຶ່ງ. ເອົາມາໃສ່ມຸງນີ້ ເອົາຕົວນ້ອຍຫັ້ນ ຕົວນ້ອຍ ເອົາຕົວນ້ອຍໆມັນກໍໄດ້ດອກ. ເອົາມາຊ້ອນມຸງນີ້. ໃສເຈົ້າຂອງບ້ານເພິ່ນຢູ່ຢູ່ບໍ່ມື້ນີ້? ນ້ອງງາມເນາະ. ຢູ່ພີ່ນ້ອງເອີຍເນາະ. ເປັນສີມັງຄຸດເດີພີ່ນ້ອງເດີເນາະ ເປັນສີເປືອກມັງຄຸດ ເປືອກມັງຄຸດ ສີແດງຈັດ. ມີແຕ່ສີນີ້ພີ່ນ້ອງເອີຍ ຫຼາຍເນາະ. ແມ່ນ ສີແດງ ສີອື່ນນັ້ນມັນມາບໍ່ຫຼາຍ ບ່າວຈັນກໍເລີຍເອົາສີນີ້ພີ່ນ້ອງເອີຍເນາະ. ໂຕ ມາລອງກັນ ມາລຸ້ນເບິ່ງເນາະ ວ່າຊິເບິດຈັກແຜ່ນ. ເປັນ ພີ່ນ້ອງເອີຍ. ແຕ່ວ່າຈັນຄິດໄລ່ໄປນີ້ປະມານ 70 ພຸ້ນແຫຼະເນາະ 70 ເກືອບ 80 ພຸ້ນແຫຼະ ພີ່ນ້ອງເອີຍ. ເຮືອນລາວກໍມັນຄ່ອນຂ້າງຈະຊົ່ວສູງເນາະ ແລ້ວກໍອ້ອມໝົດເລີຍນະ ແລ້ວກໍຊິເພີ່ມໂຕນີ້ຂຶ້ນໄປອີກນະ ພີ່ນ້ອງເອີຍເນາະ. ແຕ່ວ່າສັ່ງມາເທື່ອລະໜ້ອຍກ່ອນ ພີ່ນ້ອງເອີຍເນາະ. ອອກມາເອົາບຸນນຳກັນ. ເຮັດເຮືອນສ້າງສາ ເອົາບຸນນຳກັນ ພີ່ນ້ອງເອີຍ. ເຮົາເຮັດບຸນນີ້ກໍໄດ້ຄືກັນ. ໂອ້ຍ ແມ່ນແຫຼະ. ບໍ່ຫາແຕ່ເຮົາມີວັດ ບໍ່ມີວັດເຮົາເຮັດບຸນໄດ້ຄືກັນ. ອ້າຍເພິ່ນກໍອາສາຊ່ອຍຊຸມເຮົາຄືກັນເດ້ນີ້ ພີ່ນ້ອງ. ເພິ່ນມາສົ່ງໄປຊີ້ກໍເພິ່ນບໍ່ໄດ້ໄລ່ຄ່ານ້ຳມັນເນາະ ສົ່ງຟຣີ. ບໍລິການສົ່ງຟຣີ. ເພິ່ນສົ່ງຟຣີ. ແລ້ວປີໃໝ່ກິນກຸດແລ້ວ ຈະໄດ້ຫາຂອງແຈກຂອງແຖມເພີ່ມ ທາງຮ້ານບີທີ. ບໍ່ໄດ້ໄລ່ຄ່າກຳມະກອນ ຄ່າສົ່ງຫຍັງດອກ. ພີ່ນ້ອງເອີຍເນາະ ຂອບອົກຂອບໃຈອ້າຍຫຼາຍໆເນາະ. ອ້າຍເພິ່ນກໍຕິດຕາມຂອງພວກເຮົາຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ແບກກໍຢ່າ ພໍ່ເຈົ້າຢ້ານເມື່ອຍເນາະ. ເອົາຂຶ້ນເບິ່ງຢູ່ຊັ້ນ ຂຶ້ນບໍ່ ຂຶ້ນຊ່ອຍເພິ່ນຢູ່. ໂອ້ຍ ພີ່ນ້ອງເອີຍເນາະ ພໍ່ນ້ອງທິງ ລາວກໍເຫັນລູກໄດ້ ລາວກໍດີໃຈເດີ ພີ່ນ້ອງເອີຍເນາະ. ລູກໄດ້ກໍທຳພໍ່ໄດ້. ເອົາ ພີ່ນ້ອງເອີຍເນາະ ກະລຸ້ນກັນເບິ່ງວ່າເມື່ອເຮົາໃສ່ແຜ່ນໃສ່ຝາແລ້ວ ມັນຊິງົດງາມ. ເບິ່ງເດີ ເບິ່ງເດີ. ນ້ອງທິງບໍ່ຢູ່ຊ້ຳ ຄັນນ້ອງທິງຢູ່ແລ້ວກະເພິ່ນຊ່ອຍໄດ້ຫຼາຍຢູ່ດອກ ພີ່ນ້ອງເອີຍເນາະ. ມາເດີເນາະ ສຳລັບຜູ້ທີ່ລໍຄລິບນ້ອງງາມເນາະ ນ້ອງທິງ ຜູ້ໃດກະ ໂອ້ຍ ວ່າຊັ້ນ ມື້ໃດເດ້ຊິໄດ້ເຫັນເຮືອນນ້ອງງາມ ງາມນີ້ວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ແຫຼະເນາະ ມື້ນີ້ລົງມືເຂົ້າຂອງມາແລ້ວ ມື້ອື່ນໃຫ້ຊ່າງເພິ່ນມາມ້າງເນາະ ມ້າງໂຕນີ້ອອກໃຫ້ພີ່ນ້ອງເອີຍເນາະ ເພາະວ່າເຮືອນລາວມັນໄປເບິດອີ່ຫຼີເດ້ເນາະ. ໂອ້ຍ ນີ້ຝາບ້ານເນາະ. ຕິດຕາມເບິ່ງພີ່ນ້ອງເອີຍອີກເນາະ ເພາະວ່າເຮັດມານີ້ 2-3 ປີແລ້ວບ້ານຫຼັງນີ້ ມັນກໍເລີຍເປັນຝາໄມ້ອັດເນາະ ມັນຂາດພີ່ນ້ອງເອີຍ ນີ້ບໍ່. ທີນີ້ວ່າຈັນຍັງຊິໄດ້ສັ່ງໄມ້ 48 ບາດນີ້ພີ່ນ້ອງເອີຍເນາະ ໃຫ້ທາງຮ້ານໄມ້ 48 ເພິ່ນມາສົ່ງປະມານ 10 ເສັ້ນວ່າຊັ້ນເນາະ ເອົາໄວ້ເຮັດໄມ້ອັນວ່າຂອບມັນເນາະ. ເສັ້ນໜຶ່ງກໍປະມານຕີໄປເສັ້ນລະແສນພີ່ນ້ອງເອີຍ ອັນວ່າໄມ້ 48 ກໍເບິດລ້ານໜຶ່ງເນາະ 1,500 1,600 ພີ່ນ້ອງເອີຍ ເປັນເງິນບາດເນາະ. ໄດ້ຍິນສຽງນ້ອງນ້ອຍເພິ່ນໄຫ້ແງກໆຢູ່ເທິງໆຜູ້ດຽວ ຂຶ້ນທັກທາຍເພິ່ນກ່ອນເນາະ. ເນາະ ໂອ້ຍ ບ່າວຕຽງທອງຈັກລະໄປຊ່ວຍເຫຼືອຜູ້ໃດອີກເນາະດຽວນີ້. ບ່າວຕຽງເພິ່ນລົງພາກໃຕ້ອ້າຍດຽວນີ້. ບ່າວຕຽງເພິ່ນນະ ເພິ່ນບໍ່ໄດ້ຂຶ້ນທາງເຂດນາກາຍ ທາງອັນບົວລະພາເນາະ. ແມ່ນ ບໍ່ໄດ້ຮອດ ບໍ່ຮອດ ບໍ່ຮອດເນາະ ມີແຕ່ລົງປາກເຊ ເຮົາຢູ່ເຊໂປນເນາະ ປະຈຳຢູ່ພີ້ເຮົາ ແບ່ງກັນໄປ ທີມງານດຽວກັນ ແຕ່ແບ່ງກັນເຮັດພີ່ນ້ອງເອີຍເນາະ. ມັນຈັ່ງຄວບຄຸມຫຼາຍບ່ອນຫຼາຍບ່ອນ ເພາະວ່າພໍ່ແມ່ພີ່ນ້ອງທີ່ເພິ່ນຂັດສົນນີ້ຍັງຫຼາຍ ພີ່ນ້ອງບ້ານເຮົາເນາະ. ກິນເຂົ້າ ເຂົ້າຍັງບໍ່ທັນນັ້ນລົງທ້ອງຊ້ຳບໍ່ຈັກ ພີ່ນ້ອງເອີຍ ມາກ່ອນເດີທາງນີ້. ອ້າຍ ເນາະ ເອັມຮ້ອຍ ເອັມຮ້ອຍ ເອັມຮ້ອຍເດີ. ຂອບໃຈຫຼາຍ ໆ ໂດຍ ເອົາບຸນເອົາກະ ເອົາທານນຳກັນພີ່ນ້ອງ. ໂດຍ ເອົາຝາກ່ອນນີ້ພີ່ນ້ອງເອີຍເນາະ ມື້ນີ້ເອົາຝາເຊີລາກ່ອນ. ຮຶບ ຮຶບ ຮຶບ. ໂອ້ຍ ໄຫ້ແທ້ເນາະ ໝໍນ້ອຍເພິ່ນຍັງເທິງພຸ້ນພີ່ນ້ອງເອີຍເນາະ. ເບິ່ງກ່ອນ 3 3 9 3 4 12. ເອົາມາເບິ່ງກ່ອນພີ່ນ້ອງເອີຍເນາະ ເພາະວ່າ ປຶບ. ຍັງອີກອັນໜຶ່ງພີ່ນ້ອງເອີຍ. ສະບາຍດີ ສູ່ຈ່າຍຢູ່ ເອີຍ ສັ່ງມາອັນ 60 ກ່ອນພີ່ນ້ອງເອີຍເນາະ ເພາະວ່າຢ້ານມັນເຫຼືອ ເພາະວ່າເຮືອນປະເມີນເບິ່ງແລ້ວກໍຊິຢູ່ປະມານນີ້ແຫຼະເນາະ ເອົາມາເຜື່ອໄວ້ກ່ອນ ມັນບໍ່ພໍແລ້ວຈັ່ງສັ່ງມາເພີ່ມອີກພີ່ນ້ອງເອີຍ. ເນາະ ໄປທາງໃດ ບ້ານໃດບາດນີ້? ກັບໄປສົ່ງກັບທີ່ຫຼັງເຂົາເຈົ້າ. ພີ່ນ້ອງເອີຍເນາະ ເບິດມື້ເບິດເວັນບໍ່ໄດ້ຢຸດເນາະ. ເອົາ ຂໍຂອບໃຈຫຼາຍໆເດີອ້າຍເດີເນາະ ຂອບໃຈ ຂອບໃຈຫຼາຍໆ ດຽວໂອກາດໜ້າຊິເອີ້ນອີກເນາະ. ມີຫຍັງກໍທາງຮ້ານບີທີຍິນດີບໍລິການສົ່ງ. ໂດຍ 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 ເອົາ ຂອບໃຈ ຂອບໃຈພີ່ນ້ອງເອີຍ. ໃຫ້ເພິ່ນຈອງອັນນັ້ນໄວ້ຖ້າເດີ ມັນຊິເກາະສາຍໄຟ ພີ່ນ້ອງເອີຍ. ພໍ່ນ້ອງທິງຄ້ຳມັນເນາະ ສາຍໄຟຖ້າ ສາຍໄຟລົງອັນວ່າໂຮງສີເນາະ ໂຮງສີນີ້ກໍຊື້ມາໃຫ້ເພິ່ນ 2 ປີໄດ້ເດ້ພີ່ນ້ອງເອີຍ. ອໍ ອັນນີ້ມັນໄໝ້ຈົນອັນນີ້ເນາະ ເພິ່ນຜູກອັນນີ້ໄວ້. ອ້າວ ໂອເຄ ໂດຍ ຂອບໃຈເດີເນາະ. ນີ້ບິນເພິ່ນເຮັດມານີ້ພີ່ນ້ອງເອີຍ ແຍກບິນກັນກັບເຮືອນຂອງນ້ອງອັນນັ້ນ ເຮືອນຂອງນ້ອງອັນວ່າບຸດເນາະ. ພໍດີລວມທັງເບິດເລີຍກໍ ໂອ້ ພີ່ນ້ອງເອີຍເນາະ ເຮືອນນ້ອງບຸດສະບານີ້ 8 ລ້ານ 6 ແສນ 8 ລ້ານ 4 ແສນ 80 ພີ່ນ້ອງເນາະ ລົບໄປເລີຍ ນັ້ນກໍໄດ້ເນາະ ທັງຝາໄມ້ເຊີລາ. ອົບ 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 ລະວັງເດີ. ໂອ້ ຫົວລະມຸນເດ້ ທາງ 8 ລ້ານ 4 ແສນ 80 ພັນເນາະ ສະເພາະອັນນ້ອງບຸດສະບາເຮົາ ພີ່ນ້ອງເອີຍເນາະ. ສຳລັບຂອງນ້ອງງາມ ໄດ້ສັ່ງມາ 60 ກ່ອນ ພີ່ນ້ອງເອີຍເນາະ 60 ແຜ່ນ ກໍ 6 ລ້ານເນາະ. ແຜ່ນລະແສນ ພີ່ນ້ອງເອີຍເນາະ. ດຽວຊິໄປສັ່ງໄມ້ 48 ເນາະ ມາກັບເຫຼັກຕະປູ ພີ່ນ້ອງເອີຍ ໃຫ້ຊ່າງເພິ່ນມາລົງມືເນາະ. ດຽວມື້ອື່ນນະອ້າຍເດີ ມື້ອື່ນເດີ ມື້ອື່ນເຮົາຊິສັ່ງໄມ້ 48 ມາອີກ. ມື້ນີ້ມີແຕ່ໃຫ້ອ້າຍພັກຜ່ອນຖ້າ ແລ້ວມື້ອື່ນຈັ່ງມາເລີ່ມເດີ. ເອົາຫຳ ປັນກັນເດີ ປັນກັນເດີ ຜູ້ລະອັນເດີ ປັນກັນ. ປັນກັນນະລູກເດີ ປັນກັນ ປັນກັນ. ພີ່ນ້ອງເອີຍເນາະ ໄປ ເຮົາມາຫາທາງນ້ອງທິງນ້ອງງາມກ່ອນບາດນີ້. ເອົາເປັນສີເປືອກມັງຄຸດເດີເນາະ ເຮືອນນ້ອງງາມກະເປັນສີເຮືອນນ້ອງສອນນີ້ແຫຼະ ພີ່ນ້ອງເອີຍເນາະ ເພາະວ່າສີອື່ນມັນເບິດເນາະ ສີແດງແຈັດກະເບິດ. ຍັງໃໝ່ຄືເກົ່າເນາະ ຜ້າລາວ ພີ່ນ້ອງເອີຍ. ໄປທາງໃດເບິດແລ້ວ ຄືຊິມ້ອຍແທ້ ຄືໄດ້ຍິນສຽງໄຫ້ຄົນນ້ອຍກີ້ນີ້ເຮີ້ຍ. ບໍ່ ຢູ່ໃນພີ້ ອັນນີ້ເນາະ. ສະບາຍດີນະ ເອົາ ຂະໜົມ ນົບມືກວ່າ ຂອບໃຈຊິ. ນີ້ ມານົບມືເອົາ ຄັນມັນຢາກໄດ້ຫຼາຍ. ໃຈເດີ. ເອີຍ ໄວ້ ເອົາ ຂອບໃຈ ເປັນຂອບໃຈຕັ້ງນີ້ ອັນນັ້ນນາຍ ອັນນັ້ນນາຍຢູ່ ຕານາຍ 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 ໂດຍແມ່ຕາໄວ້. ນີ້ ເບິ່ງແມ່ເຮັດນີ້ ເຫັນບໍ່? ຕານາຍ ຕານາຍ ເຮັດຢູ່ ເຮັດຢູ່. ໂອ້ຍ ບໍ່ໄດ້ໝໍນີ້ເຮີ້ຍ ເນາະ. ໂອ້ຍ ໃສ່ຄົນນ້ອຍໄດ້ ຄົນນ້ອຍໄດ້ ເບິ່ງຫັ້ນເນາະ. ໂອ້ ເນາະ ຄົນນ້ອຍເອີຍ ຢາກມືດໆແດ່ເນາະ. ເອົາມານອກພີ່ນ້ອງ ມັນມືດ ມັນມືດ. ເອົາມານັ່ງນອກໄປໄວ້. ເອີຍ ເນາະ ພີ່ນ້ອງເອີຍ. ຈິງໆ ຈິງໆ ເຮີ້ຍ ໂອ້ ຜົມໜາແທ້ອັນນີ້ເນາະ. ໂອ້ ເບິ່ງຄືໃຜເດ້ອັນນີ້ ເບິ່ງ ເບິ່ງ ເບິ່ງຫັ້ນ ເບິ່ງ ໄປທາງນ້ອງງາມ ພີ່ນ້ອງເອີຍ ໂຕນີ້ເນາະ. ນ້ອງມີໂຊກເພິ່ນໄປທາງພໍ່ ຜູ້ນີ້ໄປທາງນ້ອງງາມພີ້ເດີ ພີ່ນີ້ ພີ່ນ້ອງເອີຍເນາະ. ຂາວສວຍແທ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ໃສ່ບຸ້ຍບຸ້ຍຢູ່ນີ້ພີ່ນ້ອງເອີຍເນາະ ຂາວສວຍຢູ່. ເປັນກະຮູ້ຜູ້ດີເດີເນາະ ໃຫຍ່ສັກໜ້ອຍກ່ອນຈັ່ງຕັດຜົມເນາະ. ເບິ່ງ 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 ເບິ່ງຫົວກ່ອນ. ຢູ່ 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 ຍິ້ມ ເອີຍ ເພິ່ນຊິໄດ້ເຮືອນໃໝ່ເຮືອນງາມນີ້ຍິ້ມເນາະ. ໃຫຍ່ໄວເດ້ເຮີ້ຍນີ້ເນາະ. ຕະປຸ້ຍ ຢູ່ກິນນົມເຈົ້າເອງບໍ່? ນົມມາດີມາອັນນັ້ນຢູ່ບໍ່? ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ກິນເຂົ້າເລີຍເນາະ. ປ້ອນແລ້ວ ປ້ອນແລ້ວ. ເປັນຈັ່ງໃດ ມັນໄຫ້ບໍ່? ລາວໄຫ້ແຫຼະ ອັນປ້ອນເຂົ້າເນາະ. ໂອ້ ກິນເຂົ້າຫຍ້ຳ ອັນເຂົ້າໜຽວເຮົານີ້ບໍ່? ຊື້ເຂົ້າຫວຽດມາ. ໂອ້ ຊື້ເຂົ້າກ່ອງເອົາ. ໂດຍ ເນາະ. ໃສນ້ອງທິງເພິ່ນໄປໃສ? ໄປເຮັດວຽກນະ. ໄປເຮັດວຽກ. ໂດຍ ເຮັດບໍ່ນານ. ໂອ້ ເຮັດອັນຢູ່ໂຮງງານຈີນຫັ້ນເນາະ. ໂດຍ ລາວໄປຈັກມື້ແລ້ວ? 10 ມື້ແລ້ວ. 10 ມື້ແລ້ວ. ໂດຍ ລາວມາບໍ່ກາງຄືນມາ? ມາ. ໂອ້ ຕອນເຊົ້າໄດ້ໄປ. ໂດຍ ຕອນແລງນະມາ. ໂດຍ ໄດ້ມື້ເທົ່າໃດເພິ່ນເຮັດ? ມື້ລະ ລາວວ່າມື້ລະແສນ ແຕ່ເອົາເງິນເປັນເດືອນ. ເອົາເປັນເດືອນເອົາ. ໂດຍ ອ້າວ ໄປໄດ້ຊິເຮັດເຮືອນຊ່ອຍເຖົ້າອັນ ພໍ່ບ້ານເພິ່ນຊະມື້ອື່ນນີ້ເນາະ. ນ້ອງ ໂອ້ ລາວຊິເຮັດຜູ້ດຽວ ລາວຊິເຮັດໄດ້ບໍ່ພີ່ນ້ອງເອີຍເນາະ? ມັນຊິເປັນອັນນັ້ນບໍ່ ກໍເອົາຄັກແນ່ເດ້ເນາະ. ຄັນເພິ່ນເຮັດບໍ່ໄດ້ກໍທາງບ່າວຈັນຊິໄດ້ເອົາຜູ້ໃໝ່ເນາະ ເອົາເພື່ອຖາມເພິ່ນຈັກເທື່ອເດ້. ແຕ່ວ່າລາວກໍເຮັດເປັນຢູ່ເນາະ. ໂດຍ ໃຫ້ລາວຫາໝູ່ມາເພີ່ມອີກເດີ. ໂດຍ ມາຍື່ນໄມ້ຍື່ນຕອກຊ່ອຍ ສະເພາະຜູ້ດຽວຫັ້ນມັນ ຢ້ານວ່າລາວເຮັດຍາກແດ່ພີ່ນ້ອງເອີຍ. ເນາະ ແຕ່ວ່າລາວເຮັດງາມເນາະ ຄັກຢູ່ລາວເຮັດເນາະ. ນີ້ແຫຼະ ມັນກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ມັນເປັນໂຄງມັນເບິດແລ້ວ ມີແຕ່ມາຕອກໃສ່ຊື່ໆເນາະ. ມ້າງທີລະຢ່າງເດີ. ຄຳວ່າຊິເຮັດທາງນີ້ກ່ອນກະມ້າງທາງນີ້ກ່ອນ ມື້ມ້າງເປັນທີລະພາຍໄປເນາະ. ອ້ອມເບິດອັນນັ້ນ ທາງນັ້ນກະເຮັດເດີ ເຮັດເບິດເລີຍ ມ້າງອອກເບິດເລີຍນະ ໂຕອັນເກົ່າມັນນີ້. ແລ້ວກະຊິໃຫ້ເພິ່ນຕອກໂຕນີ້ນຳ ອັນນີ້ເອົາໃສ່ເບິດເລີຍໂຕນີ້ ມັນເວລາຝົນນະມັນຈັ່ງບໍ່ປຽກເນາະ. ໃຫ້ມັນເຫຼືອແຕ່ຂ້າງນີ້ພໍພີ່ນ້ອງເອີຍ. ທາງນີ້ນະ ຂ້າງຫົວໝ່ອງນອນນີ້ເນາະ. ກະສັ່ງມາ 60 ກ່ອນເນາະ ຄັນມັນບໍ່ພົງບໍ່ພໍເດ ຈັ່ງຊິສັ່ງມາເພີ່ມອີກ ສັ່ງມາທີລະໜ້ອຍກ່ອນເນາະ. ມັນຈັ່ງບໍ່ນັ້ນ ດຽວມັນບໍ່ພໍ ດຽວອັນບ່າວຈັນຕັດເຄິ່ງມາກໍໄດ້ບາດນີ້ເນາະ. ມັນຊິເປັນພວກໂຕຢູ່ມຸມສູງໆ ພວກເຮົາຕັດສັ້ນໄດ້ຢູ່ເນາະ. ໃສໝໍນະເຮີ້ຍ ອອກມານອກພີ້ເຮີ້ຍ. ອອກມາຂອບໃຈແມ່ເພິ່ນກ່ອນໄວ ເອົາລູກໄວ. ວ່າຊິຖາມນ້ອງທິງຢູ່ ແມ່ເພິ່ນວ່າ ຄຳວ່າເຮັດເຮືອນເຮັດຫຍັງແລ້ວແຫຼະ ອັນເພິ່ນຊິລ້ຽງບໍ່ປາວ່າຊັ້ນເນາະ ຊິໃຫ້ເຈົ້າຂຸດໜອງປາ ອັນແບບເປັນຄອງຫັ້ນນະ ນ້ອຍໆ ແລ້ວກໍກໍ່ເປັນອັນໜອງປາແບບເພິ່ນລ້ຽງປາ ອັນຄືຄອງ ເຈົ້າເຄີຍເຫັນບໍ່ ເພິ່ນລ້ຽງຢູ່ໃນຄອງນະ. ເຮັດໃຫ້ມັນຍາວເປັນຄອງ ແລ້ວກໍກໍ່ດິນບລັອກ ແລ້ວກໍເປັ່ງນ້ຳໃສ່ ແລ້ວກໍປ່ອຍປາ. ຍັງບໍ່ມີນ້ຳນັ້ນແຫຼະ ເນາະ ນ້ຳເພື່ອຊິເປັ່ງມາແຕ່ໄກພຸ້ນເນາະ. ໂດຍ ເຂົ້ານ້ຳໄດ້ຢູ່ບໍ່ແຖວເຮືອນເຈົ້າ? ນ້ຳປະປາເຂົ້າໄດ້ບໍ່? ບໍ່ເຫັນ. ບໍ່ມີໃຜເຂົ້າບໍ່ບ້ານເຈົ້າ? ໂອ້ ສະແດງຍັງບໍ່ມາຮອດພີ້ບໍ່ສະພີ່ນ້ອງເນາະ? ບໍ່ໄດ້ຖາມເບິ່ງອັນທາງກົມນ້ຳເພິ່ນເນາະ. ໂດຍ ເຫັນແມ່ເພິ່ນຖາມຢູ່ ເພິ່ນວ່ານ້ຳ ເຂົ້ານ້ຳປະປານີ້ໄດ້ບໍ່ ວ່າຊັ້ນນະ. ແບບວ່າໃຊ້ຈ່າຍເພິ່ນເປັນເດືອນເອົາເນາະ. ເດືອນໜຶ່ງແສນໜຶ່ງ 50-60 ພັນຕໍ່ເດືອນນະ. ມີນ້ຳປະປາ ແຕ່ວ່າບ້ານນີ້ບໍ່ເຫັນໃຜໃຊ້ເນາະ. ໂດຍ ຍັງສົງໄສ ຍັງບໍ່ມີໃຊ່ໄໝຈັກພີ່ນ້ອງເອີຍເນາະ. ບໍ່ມີກໍໄດ້ໃຫ້ນ້ອງທິງຫິ້ວຢູ່ພຸ້ນ ມັນກໍປາດໂທ້ ເພິ່ນຊິເຕັມເນາະ. ໂດຍ ເອີຍ ຕາຍຄັກແລ້ວພີ່ນ້ອງເອີຍເນາະ. ເພິ່ນຊິມາຮອດ. ຮັດນີ້ໄດ້ຊັ້ນພີ່ນ້ອງເນາະ ເອົາ ມີແຕ່ມື້ອື່ນ ດຽວວັນວ່າຈັນເຂົ້າມາໃໝ່ເດີ ຊິສັ່ງພວກໄມ້ 48 ມາກັບເຫຼັກຕະປູມາໃຫ້ມື້ອື່ນ ແລ້ວກໍໃຫ້ຊ່າງເພິ່ນມາກະກຽມຖ້າ ມາມ້າງຖ້າ ບໍ່ມ້າງກໍຢ່າ ວ່າຈັນມາກ່ອນຈັ່ງມ້າງເດີ ໂດຍ ເນາະ. ຈັກຊິໃຫ້ເພິ່ນເຮັດຂ້າງໃດກ່ອນເດ້ນີ້ພີ່ນ້ອງເອີຍ ເນາະ. ຊິໃຫ້ເພິ່ນເຮັດ ຄ່ອຍເຮັດໄປຫັ້ນແຫຼະ ວ່າຊັ້ນຊະ. ແລ້ວແຕ່ຊ່າງເພິ່ນເນາະ ຊ່າງເພິ່ນຊິເຮັດຂ້າງໃດກ່ອນກໍເຮັດ ມັນໄວຢູ່ດອກ ຂ້າງນັ້ນກໍໄດ້ເນາະ ມັນຈັ່ງງ່າຍ ຕັດປັບ ປັບ ປັບໃສ່ໂລດ ພີ່ນ້ອງເອີຍ. ໃສ່ເສື້ອອັນພໍ່ລຸງຊື້ໃຫ້ນີ້ບໍ່ນີ້? ໂດຍ. ພີ່ນ້ອງເອີຍເນາະ ຕະປຸຍຢູ່ ບໍ່ໄດ້ໄຫ້ເນາະ ກາງຄືນເນາະ. ໂດຍ. ກິນເຂົ້າກິນນົມແລ້ວກໍນອນ. ຈັກໜ້ອຍພຸ້ນແຫຼະພີ່ນ້ອງ ໃຫຍ່ຂຶ້ນມາຈັກໜ້ອຍພຸ້ນແຫຼະ ຈັ່ງຊິຈັກໄຫ້ນີ້ເນາະ ຕອນນີ້ຍັງບໍ່ປານໃດດອກໄຫ້ເນາະ. ເອົາ ຈັ່ງຊັ້ນ ບ່າວຈັນໄປທາງອື່ນກ່ອນເດີ. ໂດຍ. ດຽວຊິມາຫາໃໝ່ມື້ອື່ນ ບອກຊ່າງເພິ່ນ ບອກບໍ່ໃຫ້ເພິ່ນດື່ມເຫຼົ້າເດີ ເນາະ. ຢ່າໄປກິນເຫຼົ້າແລ້ວປີນເທິງສູງແລ້ວຕົກໄດ໋ພີ່ນ້ອງເອີຍເນາະ ບໍ່ເອົາເລີຍເດີເນາະ. ບອກເພິ່ນເດີ ມື້ອື່ນເດີ. ໂດຍ. ມີແຕ່ຝາກກັນທາງນ້ອງງາມ ຂອບໃຈທາງແມ່ວັນເພິ່ນແດ່ເນາະ ແມ່ວັນເດີ ຊື່ເພິ່ນເດີ. ຂອບໃຈເພິ່ນແດ່ນ້ອງຫຼ້າ. ຂອບໃຈເດີແມ່ວັນ ທີ່ເຮັດເຮືອນໃຫ້ຂ້ອຍ ຊື້ໄມ້ໃຫ້ ໄມ້ສຸກສາລາໃຫ້. ໂດຍ. ຂອບໃຈຫຼາຍໆ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ມີຄົນຮັກ ມີຄົນແພງຫຼາຍໆເດີ. ຂອບໃຈ. ໂດຍ ສາທຸເນາະ. ໂອ້ຍ ພີ່ນ້ອງເອີຍ ເຈົ້າຖືສາສະໜາຫຍັງ? ສາສະໜາພະເຢຊູບໍ່ ຄືອັນຜີ? ແບບຖືຮີດຜີທຳມະດາເນາະ. ໂອເຄ ໂອເຄ ຖືຮີດຜີທຳມະດາ ບໍ່ມີສາສະໜາເນາະ. ເອົາ ບໍ່ເປັນຫຍັງຊະພີ່ນ້ອງເອີຍ ໄດ້ລະເນາະ. ເອີຍ ເອົາລູກຢູ່ເຮືອນເດີຊະເດີ ເຮັດຢູ່ເຮັດກິນ ເຂົ້າຍັງຢູ່ເຂົ້າເນາະ. ຮະ? ໂອ້ ພີ່ນ້ອງເອີຍເນາະ ຍັງຢູ່ຖ້ວຍດຽວບາດນີ້. ເຮັດຈັ່ງໃດຊະ ເຂົ້າກິນກະເບິດພຸ້ນແລ້ວ. ຖ້າເອົາເງິນອັນນ່າ ພໍ່ນ້ອງມີໃຊ້ ໄດ້ເງິນເດືອນພຸ້ນແລ້ວ ຈຶ່ງຊື້ເຂົ້າມາຊະບາດນີ້ເນາະ. ໄດ້ 10 ມື້ເນາະ ແຕ່ວ່າລາວເອົາເປັນເດືອນວ່າຊັ້ນ ເດືອນ ມື້ລະແສນບໍ່? ໂດຍ. ອັນໃດ ຖ້າກໍໄດ້ 10 ມື້ ຍັງອີກ 20 ມື້ພຸ້ນແຫຼະ ຊິໄດ້ເງິນຊັ້ນນີ້ເນາະ. ບໍ່ເອົາເປັນມື້ເອົາ ພີ່ນ້ອງເອີຍ. ນະ ຈັ່ງໃດກໍສູ້ໆ ນ້ອງເພິ່ນກໍຂົນຂວາຍຫາເງິນວ່າຊັ້ນຊະ ທາງນັ້ນກໍໄດ້ເນາະ. ໂດຍ. ເພື່ອລ້ຽງລູກລ້ຽງເຕົ້າ ເພື່ອຜັກດັນຕົວເອງຂຶ້ນກວ່ານີ້. ທາງແມ່ເພິ່ນຊົດຊ່ວຍມາມື້ນີ້ກໍ ໂອ້ ຂອບອົກຂອບໃຈແມ່ເພິ່ນຫຼາຍໆ. ທາງບ່າວຈັນຊິມາກຳກັບເບິ່ງອີກມື້ອື່ນ ມື້ນີ້ໄປກ່ອນເດີນ້ອງເດີ. ໂດຍ. ສະບາຍດີ. ໄປເອົານີ້ໄປອັນເອັມຮ້ອຍໃຫ້ທາງພໍ່ນ້ອງທິງເພິ່ນກ່ອນ ພີ່ນ້ອງເອີຍເນາະ. ໄປ ເອົາເນາະ ບ່າວຈັນເລືອກສີມາໃຫ້ເອງເລີຍ ມັນບໍ່ມີສີແດງ ແດງເຂົາເຈົ້າຢາກໄດ້ນະ ເອົາເປັນສີຄືເຮືອນນ້ອງຫົວຫຍອງນີ້ແຫຼະເນາະ. ງາມຢູ່ດອກ ອັນນີ້ກໍສີເປືອກມັງຄຸດເນາະ ເນາະ ມີແຕ່ຕອນທີ່ເພິ່ນຈະໃສ່ ເຮົາຈະເອົາອັນນັ້ນ ເອົາເນາະ ນີ້ ເປັນສີຄືເຮືອນນ້ອງສອນນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ໃຫ້ເດັກນ້ອຍມາຢຽບເດີນ້ອງເດີ ມັນຊິຫັກເນາະ. ນີ້ເຫັນບໍ່ ງາມ ສີນີ້ກະສີແບບເບິ່ງແລ້ວກະມັນສະອາດສະອ້າງດີວ່າຊັ້ນຊະເນາະ. ພົບເຈີກັນໃໝ່ແລ້ວກັນພີ່ນ້ອງເອີຍ. ຂອບອົກຂອບໃຈທາງແມ່ວັນເດີເນາະ ແມ່ວັນ ສຸລິເພັດ ທີ່ມອບໝາຍທາງໜ້າທີ່ນີ້ໃຫ້ທາງບ່າວຈັນເນາະ. ກະຂອບພະຄຸນພໍ່ກັບແມ່ຫຼາຍໆ ທີ່ຊົດຊ່ວຍນ້ອງເພິ່ນໃຫ້ມີບ້ານຫຼັງງາມຂຶ້ນກວ່າເກົ່າ ພີ່ນ້ອງເອີຍເນາະ. ກໍຂໍໃຫ້ເຈົ້າຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກເດີແມ່ເດີເນາະ ທຸກທາງກາຍທາງໃຈເນາະ. ເດີນທາງໄປທາງໃດດ້ວຍຄວາມຕະຫຼອດປອດໄພເນາະ ມີຄົນຮັກຄົນແພງ ຢ່າໃຫ້ມີຄົນຊັງແຫຼະພີ່ນ້ອງເອີຍເນາະ. ເອົາ ກໍຂອບພະຄຸນແມ່ກັບພໍ່ຫຼາຍໆ. ພໍ່ ເອົາ ອັນເອັມຮ້ອຍ ເອົາ ກິນໄດ້ບໍ່ເອັມຮ້ອຍ? ກິນເອັມຮ້ອຍເດີ. ກິນໄດ້ບໍ່ເອັມຮ້ອຍ ກິນໄດ້ບໍ່? ເອົາເນາະ ໃຜໄດ້ຊິເຮັດຊ່ອຍລາວເນາະ ເຮັດເຮືອນນີ້ ເຮັດຜູ້ດຽວບໍ່ໄດ້ເດ້ ມັນບໍ່ມີຄົນຢືນຄົນນັ້ນ. ຮະ? ອໍ ມີອັນເອົາໝູ່ລາວບໍ່? ໂອເຄ ໂອເຄ ດຽວອັນມື້ອື່ນຊິເຂົ້າມາຫາເພິ່ນໃໝ່. ມີແຕ່ບອກເພິ່ນວ່າມື້ອື່ນບໍ່ໃຫ້ເພິ່ນດື່ມເຫຼົ້າດື່ມເບຍເດີ ຢ້ານເຮັດເຮືອນບໍ່ໄດ້ເດ້ພີ່ນ້ອງເອີຍເນາະ. ໄປພໍ່ ໄປກ່ອນເດີ. ສະບາຍດີເນາະ. ໄປ ມື້ນີ້ນ້ອງເອີຍ.